ສຳລັບພໍ່ແມ່ພີ່ນ້ອງເນາະ ໃນຄລິບນີ້ພວກເຮົາກໍຍັງຢູ່ໃນການຕິດຕາມການອັບເດດຍອດວິວຂອງນ້ອງທິດາລາວທີ່ປ່ອຍເພງອອກໄປຫົກບົດເພງດ້ວຍກັນເນາະພີ່ນ້ອງເນາະ. ທີ່ເຮົາອັບເດດກ່ອນໜ້ານັ້ນມາພາຍໃນ 12 ຊົ່ວໂມງເນາະ. ມາບັດນີ້ພວກເຮົາມາອັບເດດກັນຕໍ່ໃນພາຍໃນ 1 ວັນເນາະ ພີ່ນ້ອງຈະເຫັນຍອດວິວຂຶ້ນໄດ້ຫຼາຍພໍສ່ຳໃດພີ່ນ້ອງ ມາເບິ່ງກັນ. ແລ້ວກ່ອນເຮົາຊິໄປອັບເດດຍອດວິວພາຍໃນ 1 ວັນນີ້ພີ່ນ້ອງ ພວກເຮົາມາຟັງຂ່າວດີ ແຈ້ງຂ່າວໃຫ້ພີ່ນ້ອງເຮົາຮັບຟັງ ບໍ່ວ່າຈະເປັນທາງຝັ່ງໄທ ຫຼື ຝັ່ງລາວກໍດີເນາະພີ່ນ້ອງເນາະ. ຂໍແຈ້ງຂ່າວໃຫ້ພີ່ນ້ອງເຮົາຮັບຮູ້ທົ່ວເຖິງກັນເດີ ອັນນີ້ເດີ ຖືວ່າເປັນການແຈ້ງຂ່າວ. ເຊິ່ງວັນທີ 21 ເດືອນກໍລະກະດາຄົມ ປີ 2569 ເນາະ ພໍ່ດາວບ້ານດອນ ແລະກະພ້ອມດ້ວຍນ້ອງທິດາລາວ ແລະກະທາງບ້ານສີວິໄລ ບໍ່ວ່າຈະເປັນທາງພໍ່ພູ ແລະກະແມ່ເຜິ້ງເນາະ ເພິ່ນຊິໄດ້ເຮັດພິທີບວງສວງເນາະພີ່ນ້ອງ ບວງສວງບົດເພງຫົກເພງທີ່ເປັນຕຳນານຂອງແມ່ຮັນນີ້ ສີອີສານນີ້ນະ ຂຶ້ນຢູ່ທີ່ສາລາລາຊິນີໝໍລຳຂອງແມ່ຮັນນີ້ເລີຍພີ່ນ້ອງ ຢູ່ທີ່ວັດບ້ານເມືອຍເນາະ ຕຳບົນດົງລີງ ອຳເພີກະມົນລະໄຊ ຈັງຫວັດກາລະສິນເນາະພີ່ນ້ອງເນາະ. ພີ່ນ້ອງແຟນຄລັບ FC ຂອງພໍ່ດາວບ້ານດອນກະດີ ຫຼືວ່າເປັນຂອງນ້ອງທິດາລາວກະດີ ຫຼືຈະເປັນຂອງອາຈານພູສີວິໄລກະດີ ໄປຮ່ວມພິທີບວງສວງນຳເພິ່ນໄດ້ເດີພີ່ນ້ອງເດີເນາະ ຢູ່ທີ່ສານແມ່ຮັນນີ້ ສີອີສານເລີຍພີ່ນ້ອງເນາະ. ເຊິ່ງວ່າພໍ່ແມ່ພີ່ນ້ອງເຮົາໄດ້ຮັບຊາບຮັບຂ່າວໆອັນນີ້ແລ້ວ ກໍຖືວ່າຂໍແຈ້ງຂ່າວຮູ້ທົ່ວເຖິງກັນນັ້ນລະພີ່ນ້ອງ. ເອົາ ພວກເຮົາມາອັບເດດຍອດວິວກັນຕໍ່ເນາະພີ່ນ້ອງເນາະ ເຊິ່ງເລີ່ມຈາກຄລິບທີ່ແລ້ວນີ້ລະ ພວກເຮົາມາອັບເດດກັນ ແລ້ວກໍມາຈັດອັນດັບພ້ອມເລີຍພີ່ນ້ອງ ຫົກບົດເພງດັງທີ່ເປັນຕຳນານຂອງແມ່ຮັນນີ້ ສີອີສານ ສູ່ນ້ອງທິດາລາວ ສີວິໄລ ບ້ານສີວິໄລຂອງພວກເຮົາປັດຈຸບັນເນາະພີ່ນ້ອງເນາະ. ອັນດັບທີໜຶ່ງເລີຍເນາະພີ່ນ້ອງເນາະ ກໍຍັງຄອງແຊມຢູ່ຄືເກົ່າ ກໍຄືເພງສາວນາພະວາຣັກເນາະ ຕອນນີ້ຍອດວິວພຸ່ງໄປທີ່ 43,672 ວິວເນາະ. ແລະກໍຕໍ່ມາອັນດັບທີສອງເປັນເພງຝັນຮ້າຍຝັນຮັກ ຍອດວິວໄປຢູ່ທີ່ 35,472 ວິວ. ອັນດັບທີສາມ ວອນພີ່ມີຮັກດຽວ ຍອດວິວຢູ່ທີ່ 31,872 ວິວ. ຕໍ່ໄປອັນດັບທີສີ່ ສາວກາລະສິນສິ້ນຫວັງ ຢູ່ທີ່ 28,872 ວິວ. ອັນດັບທີຫ້າ ຂໍແລ້ວບໍ່ແຕ່ງ ຢູ່ທີ່ 22,473 ວິວ. ອັນດັບທີຫົກ ອັນດັບສຸດທ້າຍເນາະພີ່ນ້ອງເນາະ ກໍຄືເພງນ້ຳຕາຫຼົ່ນບົນທີ່ນອນ 21,832 ວິວ. ອັນນີ້ກໍຄືເປັນການອັບເດດພາຍໃນ 1 ວັນເນາະ ຖ້າເອົາມາລວມໆກັນແລ້ວກໍຄືຍອດວິວນີ້ກໍຖືວ່າກະຈຸດກະຈາຍ ກໍຖືວ່າພຸ່ງແຮງອີ່ຫຼີພີ່ນ້ອງ. ຖືວ່າຍອດວິວນີ້ແຕະຫຼັກແສນ ຖືວ່າເຄິ່ງຫຼັກລ້ານໄປແລ້ວວ່າຊັ້ນຊະໄປເນາະ ກໍອາດຈະປະມານສີ່ຫ້າແສນວິວ ລວມໆກັນນະ ທັງຫົກບົດເພງນີ້ ກໍຖືວ່ານ້ອງທິດາລາວເຮັດໄດ້ດີ ແລ້ວກໍແຟນຄລັບ FC ເພິ່ນກໍຖືວ່າພ້ອມທີ່ຈະຊັບພອດສະໜັບສະໜູນນ້ອງເຕັມທີ່ ຟັງເປັນອັລບັມເລີຍ ອາຈານພູສີວິໄລເພິ່ນຈັດໜັກຈັດເຕັມອີ່ຫຼີ. ທະຍອຍຟັງໄປທີລະເພງ ທີລະເພງເນາະ ຟັງເພງນີ້ສຸດແລ້ວກໍມາຕໍ່ເພງນີ້ ຟັງເພງນີ້ສຸດແລ້ວກໍມາຕໍ່ເພງນີ້ ມັນຫົກບົດເພງພຸ້ນພີ່ນ້ອງ. ຖືວ່າຍອດວິວນີ້ກໍຖືວ່າ ໂອ້ ຫຼາຍໆເດ້ພີ່ນ້ອງ. ເຊິ່ງວ່າອາຈານພູສີວິໄລນີ້ກໍຖືວ່າເພິ່ນເຮັດສ້າງປະຫວັດສາດໃຫ້ເຮົາເຫັນ ກໍຄືວ່າຫົກເພງອະ ເອົາມາປ່ອຍມື້ດຽວເລີຍໄດ໋. ແລະນີ້ກໍຄືມາອັບເດດສູ່ພີ່ນ້ອງເຮົາຟັງໃນຄ່ຳຄືນຂອງມື້ນີ້ເນາະ. ກະຢ່າລືມເນາະ ກົດເຂົ້າໄປເບິ່ງໄປຊົມຜົນງານເພງຂອງນ້ອງທິດາລາວ ເພິ່ນປ່ອຍອອກມາຫົກເພງພ້ອມກັນນີ້ລະພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກະພໍ່ສອນເອງກະຊິມາເລົ່າມາກ່າວສູ່ພີ່ນ້ອງເຮົາຟັງ ມາຈັດອັນດັບສູ່ພີ່ນ້ອງເຮົາຟັງຫັ້ນລະເນາະ ພາຍໃນ 1 ວັນເນາະ ຍອດວິວຈະພຸ່ງໄປທີ່ເທົ່າໃດ ສຳລັບເພງໃໝ່ຂອງນ້ອງທິດາລາວທີ່ປ່ອຍອອກໄປພີ່ນ້ອງ. ມັກເພງໃດຄອມເມັນເຂົ້າມາເດີພີ່ນ້ອງເດີ ຢູ່ໃຕ້ຄລິບວິດີໂອບອກພໍ່ສອນແດ່ເນາະ. ສ່ວນຕົວພໍ່ສອນເອງກະເຄີຍບອກໄປກ່ອນຄລິບໜ້ານັ້ນແລ້ວ ກໍຄືວ່າມີເພງເປັນທີ່ສ່ວນໂຕຢູ່ແລ້ວເນາະ ມັກເປັນຄວາມສ່ວນໂຕຂອງພໍ່ສອນເອງເນາະ. ແລ້ວກໍຢ່າລືມທີ່ ພໍ່ສອນເອງໄດ້ແຈ້ງໄປກ່ອນໜ້ານັ້ນ ກໍຄືວັນທີ 21 ເດືອນກໍລະກະດາຄົມ ປີ 2569 ເນາະ ກໍຢ່າລືມໄປຮ່ວມພິທີບວງສວງຢູ່ທີ່ສານແມ່ຮັນນີນຳເພິ່ນໄດ້ເນາະ ເຊິ່ງໄດ້ລຳລຶກເຖິງສິລະປິນໝໍລຳເນາະ ຜູ້ທີ່ເພິ່ນສ້າງຕຳນານໄວ້ໃຫ້ພີ່ນ້ອງຫຼາຍໆທົດສະວັດເນາະ ຈາກຕຳນານມາສູ່ລຸ້ນໃໝ່ ກໍຄືນ້ອງທິດາລາວເນາະ ກໍຢ່າລືມໄປຮ່ວມນຳເພິ່ນໄດ້ເນາະ. ສຳລັບຄລິບນີ້ກໍພໍ່ສອນເອງກໍຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າ. ຂໍໃຫ້ທ່ານນອນຫຼັບຝັນດີ ມີເງິນໃຊ້ ຢ່າເຈັບຢ່າຈົນ ພົ້ນໜີ້ພົ້ນສິນ ຕະຫຼອດປີ ແລະກໍຕະຫຼອດປີໃໝ່. ຂໍຂອບອົກຂອບໃຈຫຼາຍໆ. ສະບາຍດີ.